ແຂວງສາລະວັນ ຄົ້ນພົບລະເບີດຍັງບໍ່ທັນແຕກຂະໜາດໃຫຍ່ທີ່ມີນ້ຳໜັກເຖິງ 500 ປອນ, ເຊິ່ງວ່າເປັນໄພອັນຕະລາຍທີ່ຍັງຄົງຄ້າງ ແລະ ກໍເປັນຜົນກະທົບຕໍ່ການພັດທະນາຂອງແຂວງສາລະວັນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງການຄົ້ນພົບລູກລະເບີດຂະໜາດໃຫຍ່ ທີ່ວ່າມີນ້ຳໜັກເຖິງ 500 ປອນ, ເຊິ່ງວ່າຄົ້ນພົບໃນຂະນະທີ່ກຳລັງກໍ່ສ້າງຂົວຂ້າມນ້ຳເຊສັດ ແຂວງສາລະວັນ ແລະ ກໍກວດພົບໃນຂະນະທີ່ກຳລັງມີການເຈາະດິນເນາະ, ຂຸດເຈາະດິນ, ດີແຕ່ຍັງບໍ່ທັນແຕກທ່ານຜູ້ຊົມ. ເຊິ່ງວ່າອັນນີ້ມັນກໍຢືນຢັນໃຫ້ເຫັນເຖິງໄພຄຸກຄາມຈາກສົງຄາມເກົ່າທີ່ວ່າຍັງມີຢູ່. ເຊິ່ງວ່າກ່ອນທີ່ເຮົາຈະໄປໂອ້ລົມກັນໃນຫົວຂໍ້ອື່ນໆ, ເຮົາໄປເບິ່ງໃນຂ່າວທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈໜັງສືພິມລາວພັດທະນາກ່ອນ. ເຊິ່ງວ່າໃນເມື່ອວັນທີ 8 ພະຈິກ 2025 ທີ່ຜ່ານມາ, ໄດ້ມີການຄົ້ນພົບຄັ້ງທີ່ສຳຄັນທີ່ສ້າງຄວາມວິຕົກກັງວົນໃຫ້ແກ່ພື້ນທີ່ພັດທະນາຂອງແຂວງສາລະວັນ ແລະ ເຈົ້າໜ້າທີ່ກໍຍັງໄດ້ຢືນຢັນການຄົ້ນພົບລູກລະເບີດລູກໃຫຍ່ທີ່ຍັງບໍ່ທັນແຕກ ຫຼືວ່າ UXO ຊະນິດ MK82 ນ້ຳໜັກເຖິງ 500 ປອນ ຢູ່ບໍລິເວນທີ່ກຳລັງດຳເນີນການກໍ່ສ້າງຂົວຂ້າມນ້ຳເຊສັດ ເສັ້ນທາງເລກທີ 20 ເຂດບ້ານແສນວັງໃຫຍ່ ແຂວງສາລະວັນ. ເຊິ່ງວ່າລູກລະເບີດດັ່ງກ່າວຖືກຄົ້ນພົບໃນຂະນະທີ່ມີທີມງານກຳລັງຂຸດເຈາະດິນ ເພື່ອກໍ່ສ້າງພື້ນຖານຂອງຂົວໃໝ່. ຫຼັງຈາກໄດ້ຮັບການແຈ້ງເຕືອນ, ຫ້ອງການໂຄງການເກັບກູ້ລະເບີດແຫ່ງຊາດປະຈຳແຂວງສາລະວັນ ກໍໄດ້ສົ່ງທີມງານວິຊາການລົງກວດກາ ແລະ ພິສູດ, ເຊິ່ງວ່າຜົນການພິສູດກໍຢືນຢັນວ່າແມ່ນລູກລະເບີດປະເພດ MK82 ຫຼືວ່າ Mark 82 ເຊິ່ງເປັນລະເບີດທຳມະດາທີ່ໃຊ້ກັນຢ່າງກວ້າງຂວາງໃນສົງຄາມ ແລະ ກໍມີຄວາມອັນຕະລາຍສູງທີ່ພ້ອມຈະລະເບີດໄດ້ທຸກເວລາ. ເຊິ່ງວ່າການຄົ້ນພົບລູກລະເບີດໃນຄັ້ງນີ້ ແນ່ນອນມັນກໍເປັນໄພຄຸກຄາມຕໍ່ໂຄງການພັດທະນາ ແລະ ກໍຄວາມປອດໄພຂອງປະຊາຊົນ ແລະ ການຄົ້ນພົບລູກລະເບີດຂະໜາດໃຫຍ່ ນ້ຳໜັກເຖິງ 500 ປອນ ເຮັດໃຫ້ວຽກງານກໍ່ສ້າງຂົວຕ້ອງຢຸດສະງັກລົງຢ່າງກະທັນຫັນ. ນີ້ບໍ່ພຽງແຕ່ເປັນການສູນເສຍເວລາເທົ່ານັ້ນເນາະ, ແຕ່ຍັງເປັນຜົນກະທົບຕໍ່ງົບປະມານ ແລະ ກໍແຜນການພັດທະນາພື້ນຖານໂຄງລ່າງຂອງແຂວງສາລະວັນອີກດ້ວຍທ່ານຜູ້ຊົມ. ເຊິ່ງວ່າການຄົ້ນພົບລູກລະເບີດ MK82 ນີ້ເນາະ, ແນ່ນອນ ລູກລະເບີດນີ້ມີລັດສະໝີຄວາມເສຍຫາຍທີ່ກວ້າງຂວາງ. ການທີ່ມັນຖືກຄົ້ນພົບຢູ່ໃນເຂດກໍ່ສ້າງໃກ້ກັບພື້ນທີ່ປະຊາຊົນ ແລະ ເສັ້ນທາງສັນຈອນຫຼັກເລກທີ 20 ມັນກໍໄດ້ເນັ້ນໃຫ້ເຫັນເຖິງຄວາມສ່ຽງອັນໃຫຍ່ຫຼວງຕໍ່ຊີວິດຄົນງານກໍ່ສ້າງ, ຊາວບ້ານແສນວັງໃຫຍ່ ແລະ ຜູ້ສັນຈອນໄປມາ. ເຊິ່ງວ່າການເຄື່ອນຍ້າຍຍັງເປັນຂັ້ນຕອນທີ່ອັນຕະລາຍທີ່ສຸດ. ແຕ່ກໍເຊື່ອວ່າໂຄງການເນາະ, ໂຄງການເກັບກູ້ລະເບີດແຫ່ງຊາດນີ້ນະ, ເຂົາເຈົ້າກໍໜ້າຈະມີຄວາມຊ່ຽວຊານໃນການຂົນສົ່ງການເຄື່ອນຍ້າຍຕ່າງໆ ເພື່ອທີ່ຈະນຳເອົາລູກລະເບີດດັ່ງກ່າວໄປທຳລາຍໃນພື້ນທີ່ທີ່ປອດໄພເນາະທ່ານຜູ້ຊົມ. ເຊິ່ງການຄົ້ນພົບລູກລະເບີດຂະໜາດໃຫຍ່ແບບນີ້ ມັນກໍເປັນການຕອກຢ້ຳອີກຄັ້ງວ່າປະເທດລາວນີ້ນະ ຍັງຄົງປະເຊີນກັບມໍລະດົກອັນໜັກໜ່ວງຈາກສົງຄາມໃນອະດີດ, ໂດຍສະເພາະກໍແມ່ນແຂວງພາກໃຕ້ເປັນເຂດທີ່ຖືກຖິ້ມລະເບີດຢ່າງໜັກທ່ານຜູ້ຊົມ. ໃນກໍລະນີນີ້ມັນກໍເຊື່ອໃຫ້ເຫັນວ່າໄພອັນຕະລາຍຈາກລະເບີດຍັງບໍ່ທັນແຕກ ຫຼືວ່າ UXO ນີ້ນະ ຍັງຄົງຝັງຢູ່ໃຕ້ດິນໃນພື້ນທີ່ທີ່ສຳຄັນ ແລະ ໃນກໍລະນີນີ້ມັນກໍຊີ້ໃຫ້ເຫັນວ່າໄພອັນຕະລາຍຈາກລະເບີດທີ່ຍັງບໍ່ທັນແຕກ ຫຼືວ່າ UXO ຍັງຄົງຝັງຢູ່ໃຕ້ດິນໃນພື້ນທີ່ທີ່ສຳຄັນຕໍ່ການພັດທະນາ ແລະ ເສດຖະກິດ, ເຊິ່ງວ່າການຂຸດຄົ້ນ ແລະ ການປັບປຸງພື້ນທີ່ໃດໆກໍຕາມ ກໍຍັງຄົງຕ້ອງປະຕິບັດໄປດ້ວຍຄວາມລະມັດລະວັງອັນສູງທ່ານຜູ້ຊົມ. ເຊິ່ງເຈົ້າໜ້າທີ່ທີ່ກ່ຽວຂ້ອງ ໂດຍສະເພາະກໍແມ່ນທີມງານຂອງໂຄງການເກັບກູ້ລະເບີດແຫ່ງຊາດປະຈຳແຂວງສາລະວັນ ໄດ້ວາງແຜນທີ່ຈະດຳເນີນການຕາມຂັ້ນຕອນທາງວິຊາການຢ່າງເຄັ່ງຄັດ. ໜຶ່ງເລີຍກໍຄືວ່າການປິດກັ້ນພື້ນທີ່ ແລະ ກໍການຍົກຍ້າຍ. ຂັ້ນຕອນທີ່ສຳຄັນກໍຄືວ່າການປິດກັ້ນພື້ນທີ່ທ່ານຜູ້ຊົມ ເພື່ອຮັບປະກັນຄວາມປອດໄພທັງໝົດ ແລະ ກໍການກະກຽມແຜນເຄື່ອນຍ້າຍລະເບີດລູກດັ່ງກ່າວໄປທຳລາຍຢູ່ທີ່ທີ່ປອດໄພ. ເຊິ່ງລູກລະເບີດດັ່ງກ່າວຈະຖືກນຳໄປທຳລາຍຢູ່ສະຖານທີ່ສະເພາະທີ່ຫ່າງໄກຈາກຈຸດຊຸມຊົນ. ນີ້ແມ່ນມາດຕະການເພື່ອຮັບປະກັນວ່າໄພອັນຕະລາຍຈະຖືກກຳຈັດຢ່າງເດັດຂາດ ແລະ ປະຊາຊົນກໍຈະສາມາດດຳເນີນຊີວິດ ແລະ ກໍການສັນຈອນໄປມາຕາມເສັ້ນທາງເລກທີ 20 ຢ່າງປອດໄພ. ເຊິ່ງໃນກໍລະນີນີ້ ມັນກໍເປັນເຄື່ອງມືເຕືອນໃຈທຸກພາກສ່ວນ ໃຫ້ເພີ່ມທະວີຄວາມພະຍາຍາມໃນການເກັບກູ້ລະເບີດທີ່ຍັງບໍ່ທັນແຕກຢ່າງຕໍ່ເນື່ອງ, ໂດຍສະເພາະກໍແມ່ນໃນຂົງເຂດພື້ນທີ່ຂອງໂຄງການພັດທະນາໃໝ່ໆເນາະ. ອັນນີ້ຍິ່ງເຮົາຕ້ອງມີຄວາມລະມັດລະວັງ ແລ້ວກໍເຂົ້າໄປກວດສອບໃຫ້ລະອຽດ. ອັນນີ້ແນ່ນອນແຫຼະ ທາງໂຄງການເພິ່ນກໍບໍ່ໄດ້ນິ້ງນອນໃຈເນາະ, ໜ້າຈະມີການເລັ່ງເກັບກູ້ຢູ່. ຂ້າພະເຈົ້າກໍມີຄົນຮູ້ຈັກທີ່ວ່າເຮັດວຽກຢູ່ ໂຄງການແມັກເນາະ ທີ່ວ່າເກັບກູ້ລະເບີດນີ້ນະ ເຂົາເຈົ້າກໍບໍ່ໄດ້ຢູ່ບໍ່ໄດ້ເຊົາທ່ານຜູ້ຊົມ ເຂົາກໍເອົາໃຈໃສ່ໃນການເກັບກູ້ລະເບີດທີ່ຍັງບໍ່ທັນແຕກ ແຕ່ວ່າມັນມີຫຼາຍເນາະ ມັນມີຫຼາຍແຫ່ງ ມັນຕ້ອງໃຊ້ເວລາ ແລ້ວກໍຄວາມລະອຽດສູງ. ຈັ່ງໃດກໍມີຄວາມລະມັດລະວັງ ໂດຍສະເພາະກໍແມ່ນການຂຸດການເຈາະດິນຕ່າງໆນີ້ນະເນາະ ເຮົາບໍ່ຮູ້ວ່າຢູ່ໃຕ້ດິນມີຫຍັງແດ່ ຫຼືວ່າການບຸກເບີກປ່າໄມ້ນີ້ນະເນາະ ເຮົາກໍຕ້ອງລະວັງເອົາໄວ້ ເພາະວ່າຢູ່ໃຕ້ດິນອາດຈະມີລະເບີດທີ່ຍັງບໍ່ທັນແຕກກໍໄດ້ ແຕ່ທາງທີ່ດີແລ້ວ ເຮົາກໍຕ້ອງມີຄວາມລະມັດລະວັງສູງ ມີການເອົາໂຄງການນີ້ນະເນາະ ເອົາຈຸເກັບກູ້ລະເບີດນີ້ໄປກວດເບິ່ງກ່ອນວ່າມີຫຼືບໍ່ມີ ກ່ອນທີ່ເຮົາຈະຈົກລົງໄປ. ແມ່ນວ່າຈົກລົງໄປແລ້ວຖືກນີ້ແຕກອັນຕະລາຍເນາະທ່ານຜູ້ຊົມ ຖືວ່າມັນສ້າງຄວາມເສຍຫາຍຢ່າງຫຼວງຫຼາຍ. ໃນກໍລະນີນີ້ກໍຖືວ່າຍັງໂຊກດີທີ່ວ່າລະເບີດນີ້ຍັງບໍ່ທັນແຕກ ໃນຂະນະທີ່ກຳລັງມີການເຈາະດິນ ແລ້ວກໍພົບລະເບີດນີ້ນະທ່ານຜູ້ຊົມ ພົບລະເບີດ MK82 500 ປອນ ຍັງດີທີ່ວ່າຍັງບໍ່ທັນແຕກ. ຖ້າວ່າໄປຖືກມັນນີ້ ຫຼືວ່າໄປກະແທກແຮງໆນີ້ ອາດເຮັດໃຫ້ລະເບີດ ແລ້ວກໍສ້າງຄວາມເສຍຫາຍຢ່າງມະຫາສານ ໂດຍສະເພາະກໍແມ່ນຄົນງານທ່ານຜູ້ຊົມເນາະ ຄົນງານກໍ່ສ້າງ ແລ້ວກໍຄົນທີ່ສັນຈອນໄປມາຕາມເສັ້ນທາງເລກທີ 20 ນະ ແລ້ວກໍປະຊາຊົນທີ່ຢູ່ໃກ້ຄຽງ ອາດຈະໄດ້ຮັບຜົນກະທົບກໍເປັນໄປໄດ້. ແຕ່ນີ້ຖືວ່າຍັງໂຊກດີທ່ານຜູ້ຊົມ ທີ່ວ່າຍັງບໍ່ທັນແຕກເນາະ ຈັ່ງໃດກໍມີຄວາມລະມັດລະວັງກັນຕື່ມ. ແລະທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຖ້າວ່າມີຫຍັງຄືບໜ້າ ຫຼືວ່າມີຂ່າວຫຍັງອອກມາ ຂ້າພະເຈົ້າກໍຈະເກັບມາລາຍງານໃຫ້ກັບທ່ານຜູ້ຊົມໄດ້ຮັບຮູ້ຕື່ມເທື່ອໜຶ່ງ. ຢ່າລືມເນາະ ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ຫຼືວ່າມີຂໍ້ມູນຢາກປະກອບສ່ວນ ກໍສາມາດຝາກເອົາໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່ ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະກະສາມາດທີ່ຈະກຳຈັດ ແລະກະຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະກະໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາເນາະ. ໂຕນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະກະໂຕທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ໂຕນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ.